ສະບາຍດີ, ມື້ນີ້ພວກເຮົາຊິມາຮຽນຮູ້ກ່ຽວກັບການນຳເອົາຂໍ້ມູນຈາກຟອມໄປເກັບໄວ້ໃນຖານຂໍ້ມູນ MySQL ເນາະ. ກ່ອນອື່ນພວກເຮົາຊິສະຕາດໂດຍການສ້າງໂປຣເຈັກຕົວໃໝ່ເນາະ. ເຮົາຊິເລືອກຕົວນັ້ນ ແລ້ວກໍເລືອກມາ Java Applications ເລືອກ Next ແທງ ກົດຕົວນີ້ອອກເນາະ. ແລ້ວເຮົາຊິໃສ່ຊື່ໂປຣເຈັກຕົວຢ່າງ My First Project. ໂອເຄ, ຢູ່ໃນທີ່ນີ້ເຮົາສາມາດເລືອກທີ່ຢູ່ຂອງໂປຣເຈັກເຮົາ, ໄຟລ໌ຕ່າງໆຂອງໂປຣເຈັກເຮົາທີ່ສ້າງໄດ້ເນາະ. ເຮົາກົດ Finish ເນາະ. ຈາກນັ້ນເຮົາຊິມາສ້າງຟອມເນາະ, ເຮົາຊິມາກົດເມົາສ໌ຂ້າງຂວາສ້າງ. ໂອເຄ, ກໍລະນີນີ້ເຮົາຊິໃສ່ JFrame Form ເລີຍເນາະ. ໂອເຄ, ຊິໃສ່ຊື່ວ່າ User ໂອເຄ Info ຈັ່ງຊີ້ເນາະ, Finished. ໂອເຄ, ຈາກນັ້ນເຮົາຊິໄດ້ຕົວນີ້ຂຶ້ນມາ, ຈາກນັ້ນເຮົາຊິສ້າງນັ້ນ ແບບຟອມເນາະ, ເຮົາຊິໃສ່ username, first name, last name, username ຕົວຢ່າງຊີ້ password. ໂອເຄ, ເຮົາຊິເອົາຟິວມາໃຫ້ມັນພໍກັບທີ່ເຮົາຕ້ອງການ. ໂອເຄ, ຈາກນັ້ນເຮົາຊິສ້າງ text field ເນາະ, text field 1, text field 2, ໂອເຄ, text field 3, ໂອເຄ, text field 4 ແລ້ວກໍປຸ່ມ button ອັນໜຶ່ງເນາະ. ໂອເຄ, ຈາກນັ້ນຊິປ່ຽນຊື່ຕົວນີ້ edit text ເນາະ. ໂອເຄ, ຈາກນັ້ນໃສ່ຊື່ວ່າ first or come on edit text first name ເນາະ. ໂອເຄ, first name edit text last name ໂອເຄ, first name last name ແລ້ວກໍ username ກັບ password. ໂອ້ ສ່ວນ password ເຮົາຊິໃສ່ ເອົາຕົວນີ້ອອກໄປເນາະ, ຊິໃສ່ password field ເນາະ. Password field ໂອເຄ, here it goes ເນາະ. ຈາກນັ້ນຊິມາຈັດລຽງຈັ່ງຊີ້ username ໂອ້ໂຫ ນີ້ເຮົາລອງສ້າງເບິ່ງເນາະ. Username password undo ກັບຄືນເນາະ, ຖ້າມັນຜິດ Ctrl Z ເນາະ. ບາງເທື່ອກໍຫຼາຍຄົນເຊັດງາມກວ່າອາຈານເນາະ. ໂອເຄ, ອາຈານຈະຟ້າວໆໜ້ອຍໜຶ່ງມື້ນີ້ ເພາະວ່າວິດີໂອເຮົາຊິຍາວ. ກົດເມົາສ໌ຂ້າງຂວາ ເລືອກປ່ຽນຟອນເນາະ, ເອົາສີຂະໜາດສີໃຫຍ່ ເພື່ອໃຫ້ມອງເຫັນງ່າຍໆເນາະ, 12 ເນາະ. ແລ້ວກໍຕົວນີ້ ສ້າງຟອນໃຫ້ມັນຄືກັນເນາະ, ໃຫ້ເປັນຂະໜາດເທົ່າກັນ ຕົວຢ່າງບົນໃນ text field ຂະໜາດ 12 ຊີ້ເນາະ. ຊິພະຍາຍາມປັບໃຫ້ມັນເທົ່າກັນເນາະ. ໂປຣແກຣມເມີນີ້ບໍ່ຄ່ອຍຈະແຕ້ມໄດ້ດີປານໃດ. ໂອເຄ. ເຊັກເບິ່ງຫຼາຍໆຄົນກໍຊິໄດ້ດີກວ່າອາຈານເນາະ. ໂອເຄ ອາຈານຊິເອົາຈະປັບໄປຈັ່ງຊີ້ ເຮົາຊິເປັນວ່າຊີ້ ມັນຊິເຍາະໆໜ້ອຍໜຶ່ງ ຫຍັບເຂົ້າໄປໜ້ອຍໜຶ່ງຈັ່ງຊີ້ ຫຍັບໄປໜ້ອຍໜຶ່ງ ອຸ້ຍ ນີ້ເຮົາປ່ຽນຕົວນີ້ເນາະ ປ່ຽນຕົວນີ້ edit text ຈັ່ງຊີ້ ລົບອອກໄປ ໂອເຄ ປ່ຽນໃສ່ຕົວຢ່າງວ່າ ປ່ຽນໃສ່ field name app name ຈັ່ງຊີ້ edit text ລົບອອກໄປ ໃສ່ຕົວນີ້ໃສ່ວ່າ l name ໂອເຄ password ບໍ່ແມ່ນ username text ໄປເນາະ password password ໂອເຄ ຈາກນັ້ນຕົວນີ້ເຮົາໃສ່ຊື່ text ບອກວ່າ save ໂອເຄ ຢາກໃສ່ຕົວໃຫຍ່ໆ ກົດເມົາສ໌ກາງຂວາ ປ່ຽນ properties ແລ້ວກໍໃສ່ font ໃສ່ຂະໜາດຕົວຢ່າງ ຂະໜາດ 12 ຂະໜາດ 14 ຈັ່ງຊີ້ກໍໄດ້ເນາະ ກົດ close ຈັ່ງຊີ້ ບາດນີ້ເຮົາຊິມາໃສ່ກ່ຽວກັບຕົວຢ່າງ ເຮົາຊິໃສ່ ຢາກໃສ່ legend ເນາະ ໂອເຄ legend ໃສ່ໃຫ້ມີປຸ່ມ legend ໃສ່ ເຮົາຊິກົດເມົາສ໌ຂ້າງຂວາ ບອກວ່າ add swing container ໂອເຄ ເຮົາໃສ່ອັນນີ້ເຂົ້າມາເນາະ ເຮົາໃສ່ legend ນີ້ເປັນຕົວ ຄຳວ່າ legend ຢູ່ໃນອັນນັ້ນນະ HTML ເຮົາເນາະ ໂອເຄ ເຮົາຊິມາກົດເມົາສ໌ຂ້າງຂວາ ແລ້ວເຮົາໃສ່ຈັ່ງຊີ້ ຕົວຢ່າງເຮົາໃສ່ ເຮົາໄດ້ຕົວນີ້ມາເນາະ ເລືອກ border ເນາະ ໃສ່ border title ບອກວ່າຈັ່ງຊີ້ user add user information ໂອເຄເນາະ ເຮົາຊິໄດ້ໜ້າຕາຟອມເປັນແບບນີ້ ໂອເຄ ເຮົາຢາກຍ້າຍມາໄວ້ຈັ່ງຊີ້ ເນາະ ຫຍັບຂຶ້ນຫຍັບລົງໄປຕາມຊີ້ເນາະ ກໍເປັນລັກສະນະແບບນີ້ເນາະ ຖ້າບໍ່ຢາກໃຫ້ຕົວນີ້ມັນຂະຫຍາຍໃຫຍ່ໜ້ອຍໄດ້ເນາະ ເຮົາກໍສາມາດຊິໄດ້ລົງມາຫາບ່ອນລຸ່ມຕົວນີ້ເນາະ ລົງມາຫາບ່ອນລຸ່ມບ່ອນນີ້ ໃຫ້ຫາອັນຊື່ວ່າ resize apple ປົດຕົວນີ້ອອກໄປເນາະ ຈາກນັ້ນເຮົາກໍຊິໄດ້ຟອມໃນລັກສະນະແບບນີ້ເນາະ ເອົາໄວ້ສ່ຳນີ້ເນາະ.